ມື້ນີ້ຂ້າພະເຈົ້າຈະພາໄປເບິ່ງເຫດເຂື່ອນແຕກທີ່ເກີດຂຶ້ນໃນ ສປປ ລາວ, ແຕ່ຜູ້ນຳກໍງຽບ ຄືຊື່ຂອງເຂື່ອນນັ້ນແຫຼະພີ່ນ້ອງ. ເຫດການນີ້ຜ່ານໄປແລ້ວ, ແຕ່ສິ່ງທີ່ໜ້າສົນໃຈກໍຄື ຈົນເຖິງຕອນນີ້ກໍຍັງບໍ່ເຫັນໜ້າຜູ້ນຳລາວອອກມາຖະແຫຼງ ຫຼື ສະແດງຄວາມຮັບຜິດຊອບໃດໆເລີຍ, ໃນຂະນະທີ່ປະຊາຊົນກຳລັງທຸກຍາກ, ລຳບາກ, ສູນເສຍເຮືອນຊານ, ຊັບສິນ ຫຼື ຊີວິດຍາດພີ່ນ້ອງ, ແຕ່ຜູ້ນຳປະເທດກັບຍັງຄົງງຽບ, ຄືກັນກັບວ່າເລື່ອງລາວເຫຼົ່ານີ້ບໍ່ແມ່ນສິ່ງທີ່ພວກເພິ່ນຈະຕ້ອງໃສ່ໃຈ ຫຼື ເປັນສິ່ງສຳຄັນແຕ່ຢ່າງໃດ. ເລື່ອງນີ້ແທ້ໆແລ້ວບໍ່ແມ່ນຄັ້ງທຳອິດ, ຖ້າເຮົາຫວນຄືນໄປເມື່ອປີ 2018 ກໍເຄີຍມີເຫດການເຂື່ອນແຕກທີ່ແຂວງອັດຕະປື, ປະຊາຊົນເສຍຊີວິດ, ສູນຫາຍ ແລະ ຕ້ອງຍົກຍ້າຍເປັນຈຳນວນຫຼາຍ, ແຕ່ລັດຖະບານລາວໃນຕອນນັ້ນກໍບໍ່ໄດ້ອອກມາສະແດງຄວາມເສຍໃຈ ຫຼື ແມ່ນແຕ່ຄຳຂໍໂທດອີ່ຫຍັງເລີຍ. ແລະ ຖ້າເຮົາເບິ່ງພາບລວມ, ສິ່ງເຫຼົ່ານີ້ທີ່ມັນເກີດຊ້ຳໆ ຊາກໆ ໃນທຸກໆເລື່ອງທີ່ປະຊາຊົນໄດ້ຮັບຜົນກະທົບ. ຂໍຍົກຕົວຢ່າງເພີ່ມກໍຄື ໃນຊ່ວງເວລາທີ່ຜ່ານມາ, ນະຄອນຫຼວງວຽງຈັນ ທີ່ມັກຈະມີໄຟຟ້າດັບເປັນລາຍວັນ ເພາະສາຍໄຟຟ້າໝົດສະພາບ, ໝໍ້ແປງລະເບີດ, ໄຟໄໝ້ເສົາໄຟຟ້າ, ໄໝ້ເຮືອນຊານປະຊາຊົນ, ແຕ່ກໍບໍ່ເຄີຍເຫັນຜູ້ນຳປະເທດອອກມາສະແດງຄວາມຮັບຜິດຊອບ ຫຼື ອອກມາສະແດງຄວາມເປັນຫ່ວງເປັນໃຍເລີຍ. ເມື່ອທຽບກັບປະເທດອື່ນໆ, ເວລາມີເຫດການເລັກນ້ອຍ ເຊັ່ນ ໄຟຟ້າດັບບໍ່ພໍ 2 ຊົ່ວໂມງ, ລັດຖະບານຂອງພວກເຂົາກໍຟ້າວອອກມາຂໍໂທດທັນທີ. ບາງປະເທດມີຜູ້ນຳທີ່ກ້າຢືນຢັນຍອມຮັບຄວາມຜິດພາດ, ເຖິງຂັ້ນລາອອກຈາກຕຳແໜ່ງ ເພື່ອສະແດງຄວາມຮັບຜິດຊອບຕໍ່ປະຊາຊົນ, ແຕ່ພາບເຫຼົ່ານີ້ເຮົາແທບບໍ່ເຄີຍເຫັນເກີດຂຶ້ນໃນລາວເລີຍ. ສິ່ງທີ່ເຫັນຊັດເຈນກໍຄື ຄວາມແຕກຕ່າງຂອງວັດທະນະທຳທາງການເມືອງຂອງລາວທີ່ຜິດພ້ຽນ, ທີ່ສ້າງຄ່ານິຍົມໃນຄວາມຂາດການສະແດງຄວາມຮັບຜິດຊອບທາງສັງຄົມນັ້ນເອງ. ບາງຄົນບອກວ່າເລື່ອງນີ້ມັນເປັນເລື່ອງເລັກນ້ອຍ, ບໍ່ຄວນເກັບມາໃສ່ໃຈ. ແຕ່ຖ້າຄິດຄືນດີໆ, ທີ່ຄິດວ່າເປັນເລື່ອງເລັກນ້ອຍ ແຕ່ເປັນເລື່ອງທີ່ສຳຄັນຕໍ່ຫຼັກຈະລິຍະທຳພື້ນຖານ, ແຕ່ຖ້າຍັງເຮັດບໍ່ໄດ້ ຫຼື ມອງຂ້າມ, ມັນກໍບໍ່ແປກໃຈດອກ ຄວາມລົ້ມເຫຼວໃນຜ່ານໆມາ. ຍົກຕົວຢ່າງໂຄງການ BRT ທີ່ຂາດຄວາມຮັບຜິດຊອບ ແລະ ສູນເງິນເກືອບ 100 ດອນລາ, ກໍຍ້ອນຄົນລາວຄິດແບບນີ້ເອງ. ຕໍ່ໄປເລື່ອງແບບນີ້ກໍຈະເກີດຂຶ້ນຊ້ຳໆ, ຍ້ອນຄົນລາວມີຄວາມຄິດມັກງ່າຍເກີນໄປ. ຈິດໃຈຮູ້ຮັບຜິດຊອບທາງວຽກບ້ານການເມືອງ ມັນເປັນຈະລິຍະທຳພື້ນຖານ, ແຕ່ຄົນລາວກັບເພີກເສີຍ, ເທົ່າກັບຄົນລາວຂາດຈະລິຍະພື້ນຖານ, ຈິດຄິດມັກງ່າຍເກີນໄປ. ສະນັ້ນຢ່າໄປເອີ້ນຫາເລື່ອງທີ່ມັນຈະພັດທະນາໃຫ້ດີກວ່ານີ້, ຄົງຈະເປັນໄປໄດ້ຍາກ, ບໍ່ວ່າທາງຈິດໃຈ ຫຼື ທາງວັດຖຸກໍຕາມ. ຫາກເຮົາສັງເກດເບິ່ງປະເທດທີ່ໃຫ້ຄວາມສຳຄັນກັບປະຊາຊົນ, ຜູ້ນຳເຂົາຈະຟ້າວສະແດງອອກເຖິງຄວາມຮັບຜິດຊອບເພື່ອຮັກສາຄວາມເຊື່ອໝັ້ນ. ແຕ່ສຳລັບ ສປປ ລາວ, ຄວາມເຊື່ອໝັ້ນນັ້ນບໍ່ໄດ້ຈຳເປັນຕໍ່ລັດຖະບານ, ເພາະວ່າເຖິງຢ່າງໃດປະຊາຊົນກໍບໍ່ມີສິດຮຽກຮ້ອງທາງການເມືອງຢູ່ແລ້ວ. ແລະ ເປັນສິ່ງທີ່ໜ້າເປັນຫ່ວງເມື່ອເກີດເຫດການແບບນີ້ຂຶ້ນ, ປະຊາຊົນເກືອບຈະບໍ່ມີບ່ອນເພິ່ງພາອາໄສ. ເບິ່ງແລ້ວຄືບ້ານເມືອງນີ້ບໍ່ມີຜູ້ນຳເລີຍ ຫຼື ບໍ່ມີໃຜອອກມາຢືນຢັນເລີຍວ່າເຂົາເຈົ້າຈະໄດ້ຮັບການຊ່ວຍເຫຼືອ ຫຼື ຊິມີໃຜຈະມາຮັບຜິດຊອບຫຼືບໍ່, ບໍ່ວ່າຈະເປັນລັດຖະບານ ຫຼື ນາຍທຶນທີ່ຮັບສຳປະທານກໍຕາມ. ນັ້ນເຮັດໃຫ້ຫຼາຍຄົນຮູ້ສຶກວ່າຜູ້ນຳລາວຄືກັບຜູ້ຜູກຂາດຊະຕາກຳຢູ່ພຽງກຸ່ມດຽວ. ປະຊາຊົນເລີຍຖືກມອງຂ້າມເປັນພຽງຂອງຕາຍ. ບໍ່ວ່າຜູ້ນຳຈະຍິນດີ ຫຼື ຍິນຮ້າຍສ່ຳໃດກໍບໍ່ໄດ້ມີຜົນຫຍັງຕໍ່ປະຊາຊົນເລີຍ. ດັ່ງນັ້ນ, ຖ້າເຮົາສັງເກດເບິ່ງປະເທດອື່ນໆ, ເວລາປ່ຽນຜູ້ນຳກໍຈະມີພິທີສາບານຕົນ, ສະແດງເຖິງຄວາມຮັບຜິດຊອບຕໍ່ປະຊາຊົນ ແລະ ປະເທດຊາດ. ແຕ່ສຳລັບໃນລາວ, ພາບເຫຼົ່ານີ້ຈະບໍ່ມີໃຫ້ເຫັນເລີຍ. ເຫດການເຂື່ອນນ້ຳງຽດແຕກ ຫຼື ເຂື່ອນເຊປຽນເມື່ອປີ 2018 ແຕກ ຈຶ່ງເປັນອີກໜຶ່ງບົດພິສູດວ່າ ລັດຖະບານລາວໄດ້ໃຫ້ຄວາມສຳຄັນກັບປະຊາຊົນຫຼືບໍ່. ແລະ ໃນຂະນະທີ່ຜູ້ຄົນກຳລັງລໍຖ້າຄຳຕອບຢູ່, ສິ່ງທີ່ເຫັນຄືມີພຽງຄວາມງຽບເທົ່ານັ້ນເອງບໍ? ຫາກມີອາລົມຈະອອກມາມື້ໃດກໍໄດ້ແມ່ນບໍ່? ເອົາ, ເຮົາມາເບິ່ງມຸມມອງທາງດ້ານວິໄສທັດຂອງປະຊາຊົນດ້ວຍກັນຕໍ່ເນາະ. ສຳລັບຜູ້ທີ່ໄດ້ຮັບຜົນກະທົບແທ້ໆຈາກເຫດການເຫຼົ່ານີ້ນະ, ບໍ່ວ່າຈະຖືກນ້ຳຖ້ວມມາຫຼາຍຄັ້ງ, ຊີວິດ ແລະ ຊັບສິນທີ່ຕ້ອງສູນເສຍໄປຫຼາຍປານໃດ, ທັງລົດ, ທັງເຮືອນ, ທັງໄຮ່ນາ, ຂອງປູກຂອງຝັງ, ລວມເຖິງສັດລ້ຽງທີ່ເປັນລົມຫາຍໃຈຂອງຄອບຄົວ ກໍຫາຍໄປກັບນ້ຳ. ແຕ່ສິ່ງທີ່ໜ້າເສົ້າກໍຄື ປະຊາຊົນເກືອບຈະບໍ່ໄດ້ຮັບການຊ່ວຍເຫຼືອ ຫຼື ຢຽວຢາເລີຍ, ທັງໆທີ່ສິ່ງທີ່ເກີດຂຶ້ນນັ້ນມັນບໍ່ໄດ້ເກີດຈາກໄພທຳມະຊາດລ້ວນ, ແຕ່ມັນເປັນຜົນຈາກນະໂຍບາຍການພັດທະນາຊາດຂອງຜູ້ນຳໂດຍຕົງ ທີ່ເຮັດໃຫ້ໄພພິບັດມັນແຮງຂຶ້ນ. ແຕ່ເຖິງຢ່າງໃດ ຄົນລາວກໍຍັງບໍ່ຄິດທີ່ຈະອອກມາຮຽກຮ້ອງຄ່າເສຍຫາຍ ຫຼື ມີນ້ຳໃຈຊ່ວຍຜູ້ທີ່ໄດ້ຮັບຜົນກະທົບ. ຄົນລາວຮ່ວມຊາດດຽວກັນ ຍັງຄົງຢືນມື່ນຕາເບິ່ງສິ່ງທີ່ເກີດຂຶ້ນ ແລະ ກໍເຮັດຫຍັງບໍ່ໄດ້. ເລື່ອງການຢຽວຢາຈາກຜູ້ນຳ ອາດຈະມີບາງໝູ່ບ້ານທີ່ມີນາຍບ້ານມາຕາມຫາລາຍຊື່ສົ່ງຂຶ້ນລາຍງານຂັ້ນເທິງ, ແຕ່ສິ່ງທີ່ໄດ້ພຽງເສື້ອຜ້າ ແລະ ອາຫານແຫ້ງພໍປະທັງຊີວິດ ພໍປະມານເທົ່ານັ້ນ. ຂໍຍົກຕົວຢ່າງງ່າຍໆອີກໜ້ອຍໜຶ່ງ ກໍຄືເລື່ອງໄຟໄໝ້ເຮືອນເພາະໄຟຟ້າລັດວົງຈອນ ຢູ່ນະຄອນຫຼວງວຽງຈັນໃນຊ່ວງທີ່ຜ່ານມາແບບຕິດໆ, ເຊິ່ງເກີດຂຶ້ນເກືອບຈະເປັນລາຍວັນ, ລວມເຖິງເມືອງອື່ນໆກໍເຊັ່ນດຽວກັນ, ແຕ່ບໍ່ມີການຊົດເຊີຍ, ບໍ່ມີການປົວແປງເຮືອນຊານຄືນໃໝ່ໃຫ້ເລີຍ, ແມ້ແຕ່ຄ່າຢຽວຢາຈາກລັດຖະບານກໍຍັງບໍ່ມີເລີຍ. ສິ່ງທີ່ປະຊາຊົນເຮັດໄດ້ກໍມີພຽງເພິ່ງພາກັນເອງ, ອາໄສການຊ່ວຍເຫຼືອຈາກບ້ານໃກ້ເຮືອນຄຽງ ແລະ ການລະດົມທຶນຜ່ານໂລກໂຊຊຽວ ເພື່ອພໍໃຫ້ຜ່ານຄວາມລຳບາກໄປໄດ້ໃນໄລຍະຊົ່ວຄາວ. ນີ້ເປັນສິ່ງທີ່ຝັງຮາກເລິກໃນຄະຕິຂອງຄົນລາວເນາະ ວ່າພວກເຂົາບໍ່ມີສິດຮຽກຮ້ອງ, ຖ້າເພິ່ນໃຫ້ຄືວ່າບຸນ, ເພາະວ່າອຳນາດທຸກຢ່າງຢູ່ທີ່ຜູ້ນຳເປັນຜູ້ຕັດສິນໃຈວ່າຈະຊ່ວຍຫຼືບໍ່. ສ່ວນຄົນທີ່ສູນເສຍເຮັດໄດ້ພຽງນັ່ງໄຫ້ ຈົ່ມເສຍໃຈໄປວັນໆເທົ່ານັ້ນເອງ. ແຕ່ມາເບິ່ງອີກດ້ານໜຶ່ງຂອງຄົນລາວອີກກຸ່ມໜຶ່ງທີ່ສັດທາຕໍ່ລະບົບການປົກຄອງແບບນີ້ຢ່າງເຕັມທີ່. ບໍ່ວ່າຈະເກີດຫຍັງຂຶ້ນໃນປະເທດນີ້, ເຂື່ອນຈະແຕກ, ນ້ຳຈະຖ້ວມ, ໄຟຈະໄໝ້ເຮືອນຊານປະຊາຊົນດ້ວຍກັນກໍຕາມ, ຫຼືຍ້ອນການບໍລິຫານຜິດພາດກໍຕາມ, ຄົນລາວກຸ່ມນີ້ກໍຍັງເລືອກທີ່ຈະຍ້ອງຍໍຜູ້ນຳຢ່າງດຽວ. ເອີ້ນໄດ້ວ່າປິດຫູປິດຕາ, ບໍ່ສົນໃຈໃນຄວາມຈິງ, ຊົມເຊີຍຜູ້ນຳໄປທຸກເລື່ອງ, ຈົນກາຍເປັນວັດທະນະທຳແບບໜຶ່ງກໍວ່າໄດ້ ທີ່ເອີ້ນວ່າວັດທະນະທຳຊົມເຊີຍ. ພໍຜູ້ນຳຄົນນີ້ໝົດວາລະ, ກໍຈະມີຜູ້ນຳຄົນໃໝ່ຂຶ້ນມາແທນ ແລະ ພາບເດີມໆກໍຍັງເກີດຂຶ້ນຊ້ຳ. ຄົນກຸ່ມເດີມກໍຍັງຄົງຍົກຍ້ອງ, ຊົມເຊີຍ. ບໍ່ວ່າຜູ້ນຳຈະປ່ຽນຈັກລຸ້ນກໍຕາມ, ຜ່ານມາແລ້ວ 50 ປີກໍຍັງບໍ່ປ່ຽນແປງຫຍັງ. ປຽບຄືດັ່ງວ່າຄົນກຸ່ມນີ້ບໍ່ມີຄວາມຄິດທີ່ຈະພັດທະນາຫຍັງເລີຍກໍເວົ້າໄດ້. ເຖິງແມ່ນວ່າປະເທດຈະເຈີບັນຫາເງິນເຟີ້, ຄ່າຄອງຊີບແພງ, ປະຊາຊົນບໍ່ມີວຽກເຮັດງານທຳ, ໜີອອກນອກປະເທດ, ຄົນລຸ້ນໃໝ່ບໍ່ຢາກຮຽນຮ່ຳ ຍ້ອນມີການຫຼິ້ນເສັ້ນສາຍເຄືອຍາດກໍຕາມ, ເຖິງບ້ານເມືອງບໍ່ພັດທະນາຄືຊາດອ້ອມຂ້າງ, ແຕ່ສິ່ງທີ່ຍັງຄືເກົ່າຄື ການປິດຫູປິດຕາ, ເຊື່ອວ່າຜູ້ນຳຄືຜູ້ມີສະຕິປັນຍາ, ເປັນຜູ້ທີ່ດີທີ່ສຸດຢູ່ສະເໝີ. ແລະ ທັງໝົດນີ້ກໍເຮັດໃຫ້ເຮົາຕ້ອງຕັ້ງຄຳຖາມເນາະ ວ່າປະເທດລາວເຮົາກຳລັງຢືນຢູ່ພື້ນຖານຂອງຄວາມຈິງ ຫຼື ກຳລັງດຳລົງຢູ່ດ້ວຍການຕົວະຕົ້ມຫຼອກລວງຊ້ຳແລ້ວຊ້ຳອີກຫຼືບໍ່? ໃນຂະນະທີ່ບ້ານເມືອງເປື່ອຍເຫຍື່ອຍ, ບໍ່ກ້າວໜ້າ, ປະຊາຊົນຍັງຄົງທຸກຍາກ, ແຕ່ຄົນກຸ່ມນີ້ກໍບໍ່ສາມາດຄິດສະພາບອອກໄດ້. ພ້ອມກັນນັ້ນ, ຄົນລາວອີກກຸ່ມໜຶ່ງກໍບໍ່ສາມາດຮຽກຮ້ອງຫຍັງໄດ້ເລີຍເຊັ່ນດຽວກັນ. ຫາກບໍ່ຢາກພາດຂ່າວສານໃໝ່ໆ, ກະລຸນາກົດຕິດຕາມ. ສະບາຍດີ.